ຄລິບນີ້ຈະນຳສະເໜີບັນດາທ່ານ ກ່ຽວກັບການດັດແກ້ ຫຼືວ່າການປ່ຽນແປງ ກ່ຽວກັບບົດຄວາມ ຫຼືວ່າບົດຂ່າວທີ່ເຮົາລົງຢູ່ໃນເວັບໄຊ. ໃຫ້ເຮົາເຂົ້າໄປທີ່ແບັກເອັນຂອງເວັບໄຊ ກໍຄືພາກສ່ວນຂອງຫຼັງບ້ານ. ຄືຢູ່ໃນນີ້ ຍົກຕົວຢ່າງວ່າ ຂ້າພະເຈົ້າຢາກແກ້ໄຂບົດຄວາມທີ່ລົງໄປຢູ່ໃນເມນູການເຄື່ອນໄຫວນີ້ເນາະ, ອາດຈະມີບາງຄຳສັບ ຫຼືວ່າບາງສຳນວນທີ່ເຮົາຢາກມີການປ່ຽນແປງ ຫຼືວ່າການດັດແກ້ເພີ່ມເຕີມເນາະ, ແມ່ນເຮົາສາມາດດັດແກ້ໄດ້. ແຕ່ວ່າກ່ອນອື່ນໃຫ້ເຮົາເຂົ້າມາທີ່ແບັກເອັນ ຫຼືວ່າພາກສ່ວນຂອງຫຼັງບ້ານເວັບໄຊ ແລະ ເຂົ້າໄປທີ່ຄຳສັ່ງບໍລິຫານເນື້ອຫາ. ໃນທີ່ນີ້ເຮົາໄດ້ນຳສະເໜີໄດ້ວ່າເຮົາຈະດັດແກ້ບົດຄວາມຢູ່ໃນເມນູຂອງບໍລິຫານການເຄື່ອນໄຫວ, ກໍແມ່ນເຮົາຄລິກໃສ່ເມນູບໍລິຫານການເຄື່ອນໄຫວ. ສົມມຸດວ່າຂ້າພະເຈົ້າຢາກດັດແກ້ຢູ່ໃນບົດຄວາມ ຫົວຂໍ້ບົດຄວາມນີ້ເນາະ ຫຼືວ່າເນື້ອໃນກ່ຽວກັບບົດຄວາມນີ້ ເຮົາກໍສາມາດດັດແກ້ໄດ້ເນາະ ໂດຍທີ່ສັງເກດເຫັນບັນດາເມນູຄຳສັ່ງດັ່ງກ່າວນີ້ເນາະ. ຄຳສັ່ງຮູບຕານີ້ຈະເປັນຄຳສັ່ງທີ່ວ່າໃຊ້ເບິ່ງໜ້າເວັບເນາະ. ເວລາເຮົາຊີ້ເມົາສ໌ໃສ່ ຈະສັງເກດເຫັນຄຳສັ່ງຄຳວ່າດັດແກ້. ອັນນີ້ແມ່ນເຂົ້າໄປດັດແກ້ບັນດາເນື້ອໃນທີ່ເຮົາພິມຜິດ ຫຼືວ່າພິມຕົກຢູ່ໃນບົດຄວາມ ຫຼືວ່າເນື້ອໃນບົດຂ່າວ. ເມນູຕົວນີ້ ເມນູລຶບ ກໍຖືວ່າເຮົາລຶບຂໍ້ຄວາມ ຫຼືວ່າລຶບບົດຄວາມທັງໝົດເນາະ ຢູ່ໃນຫົວຂໍ້ນີ້ ໝາຍຄວາມວ່າເຮົາລຶບຫົວຂໍ້ບົດຂ່າວນີ້ອອກຈາກໜ້າເວັບ. ແຕ່ວ່າອີກເມນູໜຶ່ງ ເມນູປິດການນຳໃຊ້ ກໍຄືເຮົາຄລິກໃສ່ເພື່ອປິດຫົວຂໍ້ບົດຄວາມ ຫຼື ບົດຂ່າວນີ້ ບໍ່ໃຫ້ສະແດງຢູ່ໃນໜ້າເວັບຂອງເຮົາ, ແຕ່ວ່າບົດຄວາມດັ່ງກ່າວຍັງຖືກຮັກສາໄວ້ຢູ່ໃນລະບົບເນາະ. ຢູ່ໃນນີ້ຂ້າພະເຈົ້າຢາກດັດແກ້ກ່ຽວກັບບົດຄວາມດັ່ງກ່າວ ກໍຄືຄລິກໃສ່ຄຳສັ່ງດັດແກ້. ສະນັ້ນ ຖ້າເຮົາຢາກດັດແກ້ ເຮົາກໍສາມາດດັດແກ້ ຫຼືວ່າແກ້ໄຂໄດ້ເນາະ ຫຼືວ່າເພີ່ມເຕີມກ່ຽວກັບບົດຄວາມໄດ້ຕາມທີ່ເຮົາຕ້ອງການ. ຍົກຕົວຢ່າງວ່າຂ້າພະເຈົ້າຈະພິມເນາະ ເຮົາກໍສາມາດພິມຕາມທີ່ເຮົາຕ້ອງການ. ຫຼັງຈາກທີ່ວ່າເຮົາດັດແກ້ແລ້ວເນາະ ການເລື່ອນຂຶ້ນມາ ເລື່ອນລົງມາທາງແຖບລຸ່ມໆເນາະ ເຂົ້າມາສູ່ແກ້ໄຂ. ອັນນີ້ຖືວ່າເປັນການດັດແກ້ເນາະ ຖືວ່າສຳເລັດ. ສຳລັບເມນູຕ່າງໆ ກໍເຊັ່ນດຽວກັນ, ຖ້າວ່າເຮົາຢາກໄປດັດແກ້ ຍົກຕົວຢ່າງວ່າ ຢູ່ໃນແຖບຂອງເມນູກ່ຽວກັບການເຄື່ອນໄຫວເນາະ ສາລະໜ້າຮູ້ ຫຼືວ່າຢູ່ໃນແຖບຂອງບັນດານິຕິກຳ ຫຼືວ່າກົດໝາຍອື່ນໆ ເຮົາກໍສາມາດໄປແກ້ໄຂ ຫຼືວ່າໄປດັດແກ້ໄດ້ເນາະ. ຍົກຕົວຢ່າງຄືເມນູວິດີໂອບໍ ກ່ຽວກັບພວກເຮົາສາລະໜ້າຮູ້ ຫຼືວ່າໃນບັນດານິຕິກຳ ສາມາດດັດແກ້ ຫຼືວ່າເພີ່ມເຕີມໄດ້. ແຕ່ວ່າເຮົາຕ້ອງໄດ້ເຂົ້າມາພາກສ່ວນຂອງແບັກເອັນ ຫຼືວ່າເຂົ້າໄປບໍລິຫານເນື້ອຫາ ແລະ ເລືອກເອົາເມນູຕາມທີ່ເຮົາຕ້ອງການຢາກດັດແກ້ ຫຼືວ່າຢາກເພີ່ມເຕີມເນາະ.